ທ້າຍເດືອນມີນາຜ່ານມາ, ສະຫາຍພັນເອກ ເຂັມພອນ ມູນທະດີ ຮອງເລຂາຄະນະພັກກອງພົນ, ຫົວໜ້າການທະຫານກອງພົນທີ 4 ພ້ອມຄະນະ ໄດ້ລົງເຄື່ອນໄຫວຢ້ຽມຢາມ ແລະ ພົບປະໂອ້ລົມຄະນະພັກຄະນະບັນຊາ ຕະຫຼອດຮອດພະນັກງານຫຼັກແຫຼ່ງກອງພັນໃຫຍ່ 402 ທີ່ຂຶ້ນກັບກອງພົນທີ 4 ໂດຍການຕ້ອນຮັບຂອງສະຫາຍພັນໂທ ດາວອນ ສຸກປະເສີດ ຄະນະພັກກອງພົນ, ຫົວໜ້າການທະຫານກອງພັນໃຫຍ່ 402, ມີສະຫາຍພັນໂທ ສຸກັນ ວິໄລທອງ ຫົວໜ້າການເມືອງກອງພັນໃຫຍ່ ພ້ອມດ້ວຍຄະນະ, ມີພະແນກການ, ຂະແໜງການ, ບັນດາພະນັກງານນັກຮົບ ໃຫ້ການຕ້ອນຮັບຢ່າງອົບອຸ່ນ. ສະຫາຍພັນເອກ ເຂັມພອນ ມູນທະດີ ໄດ້ສະແດງຄວາມຍ້ອງຍໍຊົມເຊີຍຄະນະພັກຄະນະບັນຊາ ຕໍ່ກັບຜົນການຈັດຕັ້ງປະຕິບັດບັນດາໜ້າທີ່ຄວາມຮັບຜິດຊອບຂອງຕົນໄລຍະຜ່ານມາ, ພ້ອມທັງໃຫ້ທິດຊີ້ນຳຫຼາຍບັນຫາຕໍ່ບັນດາສະຫາຍຄະນະພັກຄະນະບັນຊາ ຕະຫຼອດຮອດພະນັກງານນັກຮົບພາຍໃນກົມກອງ, ຍົກສູງໜ້າທີ່ການເມືອງຂອງຕົນໃຫ້ສູງຂຶ້ນກວ່າເກົ່າ, ຖືເອົາວຽກງານສຶກສາອົບຮົມການເມືອງນຳພາແນວຄິດເປັນກົກ ເພື່ອສຶກສາອົບຮົມໃຫ້ພະນັກງານນັກຮົບມີແນວຄິດອຸ່ນອຽນທຸ່ນທ່ຽງ, ເຊື່ອໝັ້ນຕໍ່ການນຳພາຂອງພັກລັດຂັ້ນເທິງ, ມີສະຕິລະວັງຕົວ, ສາມາດຕອບຕ້ານທຸກກົນອຸບາຍ, ຍຸດທະສາດຫັນປ່ຽນໂດຍສັນຕິຂອງສັດຕູ, ຈຳແນກໄດ້ມິດ ແລະ ສັດຕູຢ່າງຈະແຈ້ງ, ເຊື່ອມຊຶມກຳແໜ້ນຕໍ່ແນວທາງນະໂຍບາຍຂອງພັກ, ກົດໝາຍຂອງລັດ, ຂໍ້ກຳນົດກົດລະບຽບຕ່າງໆຂອງກອງທັບ, ຕີຖອຍທຸກປາກົດການຫຍໍ້ທໍ້ໃນກົມກອງ ແລະ ແກ້ໄຂໃຫ້ທັນເວລາ, ປັບປຸງແບບແຜນວິທີເຮັດວຽກ, ເຮັດວຽກຢ່າງມີແບບແຜນ ບົນພື້ນຖານຫຼັກການລວມສູນປະຊາທິປະໄຕ, ເຮັດວຽກເປັນໝູ່ຄະນະ, ແບ່ງວຽກໃຫ້ບຸກຄົນຮັບຜິດຊອບຢ່າງລະອຽດ, ດ້ວຍຄວາມສາມັກຄີເປັນປຶກແຜ່ນ, ສືບຕໍ່ວຽກງານຫັນລົງກໍ່ສ້າງຮາກຖານການເມືອງ, ຄົ້ນຄວ້າຮ່ຳຮຽນສິດພາລະບົດບາດຂອງຕົນຢ່າງເລິກເຊິ່ງ ເພື່ອເປັນບ່ອນອີງໃນການຈັດຕັ້ງປະຕິບັດບັນດາວຽກງານຕິດພັນກັບໜ້າທີ່ ແລະ ວິຊາສະເພາະຂອງຕົນ, ຈັດຕັ້ງອົບຮົມຫັດແອບການເມືອງ, ການທະຫານ, ພະລາທິການເຕັກນິກ, ສຸມໃສ່ວຽກງານຂະບວນການລວມຂອງກົມກອງ, ຕິດພັນກັບສີ່ໜ້າທີ່ໃຫຍ່ 26 ແຜນງານ ທີ່ອົງຄະນະພັກກະຊວງປ້ອງກັນປະເທດວາງອອກ, ຍົກສູງນ້ຳໃຈເພິ່ງຕົນເອງ, ກຸ້ມຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງ, ນ້ຳໃຈປະຢັດມັດທະຍັດ, ສືບຕໍ່ບຳລຸງຮັກສາ, ສ້ອມແປງສະຖານທີ່ຄ້າຍຄູ, ເຮືອນນອນ, ສາງຄັງຕ່າງໆ ໃຫ້ມີຄວາມເປັນລະບຽບຮຽບຮ້ອຍ, ສະອາດຈົບງາມ ເພື່ອຮັບປະກັນໃຫ້ແກ່ການນຳໃຊ້ໃນສະເພາະໜ້າ ແລະ ຍາວນານ, ອັນເປັນເງື່ອນໄຂສ້າງໃຫ້ໄດ້ກົມກອງວັດທະນະທຳ, ກົມກອງສາມປອດ, ກົມກອງປະຕິວັດ ມີຄວາມແຫຼມຄົມ, ມີແບບແຜນທັນສະໄໝ ກ້າວຂຶ້ນຢ່າງບໍ່ຢຸດຢັ້ງ. ພ້ອມດຽວກັນນັ້ນ, ສະຫາຍຫົວໜ້າການທະຫານກອງພົນທີ 4 ພ້ອມຄະນະ ຍັງໄດ້ມອບເຄື່ອງກິລາຈຳນວນໜຶ່ງ ເພື່ອເປັນການຊຸກຍູ້ວຽກງານຂະບວນການກິລາຂອງກົມກອງໃຫ້ມີຄວາມຟົດຟື້ນຕໍ່ເນື່ອງ,